ນ. ຈົບໄປເນາະ ກັບຜົນງານເພງທີ່ມີຊື່ວ່າ ຕະຫຼອດໄປ. ເຈົ້າ ເປັນແນວໃດ? ສະບາຍດີອີກເທື່ອໜຶ່ງເນາະ. ເຈົ້າ ເປັນແນວໃດ? ໄດ້ຍິນຢູ່ບໍ່ເນາະ? ເຈົ້າ ມາຊ້າເນາະ ຈັ່ງໃດກໍຂໍໂທດຂໍອະໄພເນາະ ເພາະວ່າຕິດພາລະກິດໜ້ອຍໜຶ່ງ. ເຈົ້າເນາະ. ເຈົ້າ ເປັນຈັ່ງໃດເນາະ? ຄິດຮອດຄິດເຖິງກັນຢູ່ບໍ່ເດເນາະ? ມື້ກີ້ນີ້ຂັດຂ້ອງທາງເຕັກນິກໜ້ອຍໜຶ່ງເນາະ ອາດຈະບໍ່ໄດ້ຍິນສຽງປານໃດ. ໄປໃສມາຄືມາຊ້າ ມື້ນີ້ຖາມກ່ອນ. ມື້ນີ້ມັນຕິດພາລະກິດຢູ່ເຮືອນໜ້ອຍໜຶ່ງເນາະ ພີເຈມີເນາະ ແລ້ວກໍຜູ້ຟັງທີ່ໜ້າຮັກທຸກທ່ານເນາະ. ມາແລ້ວເດີ ເປັນແນວໃດ? ຄິດຮອດຄິດເຖິງກັນຢູ່ບໍ່ເດເນາະ? ສາມາດທັກທາຍເຂົ້າມາໜ້າໄມໄດ້ເດີເນາະ. ກັບໝາຍເລກຫຍັງເນາະ? 041252117 ເດີ ເຈົ້າ ເບີເກົ່າເບີເດີມ ຢ່າສູ່ລືມໄດ້. ຄິດຮອດມີທາງແຟນລາຍການຢູ່ບໍ່ນີ້ ຈັ່ງມານີ້? ເຈົ້າ ຄິດຮອດ ເພາະວ່າທີ່ຈິງຕິດພາລະກິດເດ້ເນາະ ແລະວ່າຮອດໂມງແລ້ວກະຈຳເປັນຕ້ອງໄດ້ມາເນາະ ເພາະວ່າຄິດຮອດ ບໍ່ຢາກປະຂາດບໍ່ໄດ້ ຄິດຮອດແຮງໆ ອີ່ຫຼີແທ້ໆ ເນາະ. ເອົາເປັນວ່າຕອນນີ້ພວກເຮົາເດີນທາງມາໄລຍະນີ້ກໍຖືວ່າແມ່ນ 16 17 ນາທີແລ້ວ ດີເຈອິວ. ເຈົ້າ ກໍຖືວ່າແມ່ນໃຫ້ການສະໜັບສະໜູນໂດຍຮ້ານອາຫານໂອຊິນເນາະ. ເຈົ້າ ຊຶ່ງວ່າພິເສດສຸດໆເນາະ ອີກເທື່ອໜຶ່ງເນາະ ມື້ວານນີ້ກໍເວົ້າໄປແລ້ວ ແລ້ວກໍຊິເວົ້າຄູ່ມື້ເນາະ ພິເສດສຸດໆເລີຍສຳລັບແຟນໆລາຍການເພງມ່ວນຍາມແລງຂອງພວກເຮົາ. ພຽງແຕ່ວ່າທ່ານໄປຮັບປະທານອາຫານທີ່ຮ້ານຍີ່ປຸ່ນໂອຊິນນັ້ນ ແລ້ວກໍບອກວ່າເປັນແຟນລາຍການເພງມ່ວນຍາມແລງ ແລະກໍບອກຊື່ພີເຈທັງສອງເນາະ ນັ້ນກໍຄືພີເຈມີນ ແລ້ວກໍພີເຈອິວ ເຈົ້າ ທ່ານກໍຈະໄດ້ຮັບສ່ວນຫຼຸດພິເສດທັນທີໄປເລີຍເນາະ 10% ເທົ່ານັ້ນເນາະ ບໍ່ຕ້ອງຊິງໂຊກ ບໍ່ຕ້ອງຊິງຫຍັງເລີຍ. ເຈົ້າ ໄປແລ້ວໄດ້ຮັບທັນທີເນາະ ນັ້ນກໍຄືຮ້ານອາຫານຍີ່ປຸ່ນໂອຊິນ. ເຈົ້າ ອາຫານສົດລົດຊາດດີ ຕ້ອງໄປທີ່ຮ້ານອາຫານຍີ່ປຸ່ນໂອຊິນເທົ່ານັ້ນເດີ. ເຈົ້າ ຮ້ານໂອຊິນນີ້ຕັ້ງຢູ່ໃສເນາະ? ເຈົ້າ ແລະສຳລັບຮ້ານໂອຊິນນີ້ເນາະ ໃກ້ໆເນາະ ໃກ້ໆ ສະຖານທີ່ແມ່ນຕັ້ງຢູ່ໃກ້ກັບອະນຸສາວະລີທ່ານສຸພານຸວົງເນາະ. ຖ້າຫາກວ່າ ເຈົ້າ ມາທາງຫຼັກ 2 ທາງໄຟແດງເນາະ ກຳລັງໃກ້ຊິຮອດ ແມ່ນຢູ່ເບື້ອງຊ້າຍມື. ເຈົ້າ ເຈົ້າ ຖ້າຫາກວ່າໃຜສົນໃຈໄປບໍ່ຮອດຈອດບໍ່ເຖິງ ສາມາດໂທໄປໄດ້ທີ່ເບີ 041252760 ເນາະ. ເຈົ້າ 041252760 ສາມາດໂທໄປສອບຖາມລາຍລະອຽດ ເຈົ້າ ເປັນແນວໃດ ຕັ້ງຢູ່ໃສ ເປັນແນວໃດເນາະ ຫຼືວ່າຢາກຈັດງານຫຍັງກໍສາມາດໂທໄປບອກເພິ່ນເນາະ ຈອງໂຕະຈອງຫຍັງໄດ້. ເຈົ້າ ອາຫານຕຽມໄວ້ຖ້າໄດ້. ເນາະ ສຳລັບໄລຍະນີ້ພວກເຮົາກໍຈະມາໂອ້ລົມກ່ຽວກັບສາລາຮູ້ທີ່ພວກເຮົານຳມາຝາກມາຕ້ອນກັນ ດີເຈອິວ. ເຈົ້າ ເຊິ່ງເລື່ອງນີ້ ແມ່ນແລ້ວ ໃນມື້ນີ້ຖ້າຫາກວ່າໃຜທີ່ວ່າມີບັນຫານອນບໍ່ຫຼັບເນາະ ພວກເຮົາຈະມາເວົ້າກ່ຽວກັບບັນຫາທີ່ເກີດຂຶ້ນ ແລ້ວກໍວິທີແກ້ໄຂຂອງມັນວ່າຈະມີແນວໃດເນາະ. ເຈົ້າ ແມ່ນແລ້ວ ສຳລັບສາເຫດທີ່ເຮັດໃຫ້ພວກເຮົານອນຫຼັບຍາກໃນກາງຄືນເນາະ ນັ້ນກໍຄືການຫຼິ້ນມືຖືເນາະ ນີ້ກະທີ່ຈິງກໍມີຫຼາຍສາເຫດເນາະ ແຕ່ວ່າ ເຈົ້າ ການຫຼິ້ນມືຖືນີ້ກະເປັນອີກສາເຫດໜຶ່ງທີ່ເຮັດໃຫ້ພວກເຮົານີ້ນອນຫຼັບຍາກ. ແມ່ນໆ ສະນັ້ນ ຄັນຢາກຫຼັບງ່າຍເນາະ ເພິ່ນວ່າຕ້ອງປິດມືຖືໃດ໋. ເຈົ້າ ເຊິ່ງວ່າສຳລັບຜູ້ທີ່ເລີ່ມມີອາຍຸຫຼາຍຂຶ້ນເນາະ ການນອນຫຼັບນີ້ ການນອນຫຼັບແຈບນີ້ ການນອນຫຼັບແຈບເນາະ ໃນກາງຄືນນີ້ອາດຈະເປັນເລື່ອງຍາກ ແຕ່ວ່າຫຼ້າສຸດນີ້ມີທີມງານວິໄຈເນາະ ຈາກມະຫາວິທະຍາໄລວໍຊິງຕັນເນາະ ວໍຊິງຕັນ ປະເທດສະຫະລັດອາເມລິກາ. ຄົ້ນພົບວ່າ ເຈົ້າ ແມ່ນແລ້ວ ຄົ້ນພົບວ່າການປິດໂທລະສັບມືຖືສາມາດເຮັດໃຫ້ນອນຫຼັບແຈບໄດ້ ສາມາດເຮັດໃຫ້ນອນຫຼັບແຈບໄດ້ວ່າຊັ້ນຊະ. ເນື່ອງຈາກວ່າສະມາດໂຟນເນາະ ມັກລົບກວນການນອນ ໂດຍທີ່ເຈົ້າຂອງບໍ່ຮູ້ໂຕ ເພາະວ່າມັນສົ່ງສັນຍານແຈ້ງເຕືອນຈາກໜ້າຈໍ ທີ່ເຮັດຮ່າງກາຍເຮົາຫຼັ່ງສານທີ່ຊ່ວຍໃຫ້ຕື່ນໂຕ ແບບຕື່ນຍຸບ ເຈົ້າ ແບບຕື່ນໂຕ ແບບຕື່ນຍຸບວ່າຊັ້ນຊະ. ຕື່ນຍຸບເລີຍເນາະ. ເຈົ້າ ເຈົ້າ ແມ່ນແລ້ວ. ດັ່ງນັ້ນ ວິທີການແກ້ໄຂງ່າຍໆນີ້ ຄືພີເຈອິວ ກໍຄື ເຮັດແນວໃດ? ພວກເຮົາຄວນປິດມືຖືກ່ອນນອນ. ງ່າຍໆ ຕັດຂາດ ເຈົ້າ ງ່າຍໆເລີຍ ຕັດຂາດ ບໍ່ຮັບຂໍ້ມູນ ບໍ່ຮັບຂໍ້ມູນຂ່າວສານທຸກຢ່າງເນາະ ແລະກໍຈົ່ງຈື່ໄວ້ວ່າສະມາດໂຟນ ຫຼືໂທລະສັບນັ້ນ ແມ່ນຖືກຜະລິດຂຶ້ນມາເພື່ອຊ່ວຍໃຫ້ຄົນເຮົານັ້ນເຮັດວຽກໄດ້ງ່າຍຂຶ້ນ ແຕ່ບໍ່ໄດ້ຊ່ວຍໃຫ້ຄົນເຮົານັ້ນພັກຜ່ອນໄດ້ຫຼາຍຂຶ້ນໃດ໋. ໂອ້ ບັນຫາໜັກເນາະ. ເຈົ້າ ບັນຫາໜັກ ແຕ່ວ່າສິ່ງທີ່ສຳຄັນກໍຄື ອັນນັ້ນມັນເປັນພຽງແຕ່ສາເຫດໜຶ່ງເນາະ ທີ່ພວກເຮົາຈັບຍົກກັນຂຶ້ນມາເວົ້າຊື່ໆ ແຕ່ວ່າ ເຈົ້າ ແມ່ນແລ້ວ ສິ່ງທີ່ສຳຄັນກໍຄື ທ່ານນັ້ນຈະຕ້ອງທຳໃຈໃຫ້ສະບາຍເນາະ ພັກຜ່ອນໃຫ້ພຽງພໍ ແລ້ວກະບໍ່ຕ້ອງກັງວົນ. ເຈົ້າ ບໍ່ຕ້ອງຄຶດ. ເຈົ້າ ບໍ່ຕ້ອງຄຶດຫຍັງຫຼາຍກ່ຽວກັບໂທລະສັບໃດ໋. ເອົ້າ ເນາະ ຊິມີຄົນໂທມາບໍ່ເດ້ ໂອ້ຍ ເຂົາເຈົ້າໂພສຫຍັງຫື ແນວໃດ ເນາະ ແລະກະ ເປັນຫ່ວງກັງວົນ. ຄັນສົມມຸດວ່າເຮົາບໍ່ມີເລື່ອງກັງວົນ ເຮົາກໍຈະນອນຫຼັບສະບາຍໃຈເນາະ. ເຈົ້າ ແມ່ນ. ເຈົ້າ ສາຍນີ້ເພິ່ນຖ້າດົນແລ້ວ ເຈົ້າກໍລອງ ເພິ່ນຢາກໃຫ້ເນາະ ຈັກລອງໄປຮັບສາຍນີ້ເບິ່ງກັນດູ. ສະບາຍດີ. ເຈົ້າ ສະບາຍດີ. ຂໍເພງແດ່. ຂໍຜົນງານເພງຫຍັງເນາະ? ຮັກເຈົ້າໝົດໃຈເດີ. ຮັກເຈົ້າໝົດໃຈ. ຝາກໄປລົງທາງໃດເປັນພິເສດບໍ່? ຝາກໃຫ້ຜູ້ບ່າວກີ້ທາງໂພນສະອາດ. ໂອ້ ມອບໃຫ້ບ່າວກີ້ເນາະ ຢູ່ທາງບ້ານໂພນສະອາດ. ຈາກສາວຫຍັງເນາະ? ຈາກສາວນ້ອຍທາງນາເຊັງ. ຈາກສາວນ້ອຍທາງບ້ານນາເຊັງ. ໂດຍ ສະບາຍດີ. ເອົ້າ ບໍ່ທັນໄດ້ຖາມຊ້ຳ. ບໍ່ເປັນຫຍັງເນາະ. ເຈົ້າ ຈັ່ງໃດກໍຂອບໃຈຫຼາຍໆເນາະ ສາວນ້ອຍຢູ່ບ້ານນາເຊັງ ກັບຜົນງານເພງຮັກເຈົ້າໝົດໃຈ ມອບໃຫ້ບ່າວບີ ເພິ່ນວ່າ. ເຈົ້າ ບ່າວບີຟັງຢູ່ບໍ່ເດ້ເນາະ ມື້ນີ້ເນາະ. ມິດໆເນາະ ຈັ່ງໃດໂທເຂົ້າມາລາຍງານໂຕແດ່ເດີບ່າວບີເດີ. ເຈົ້າ 041252117 ເນາະ. ເຈົ້າ ແມ່ນແລ້ວ ເບີເກົ່າເບີເດີມເດີ ຢ່າສູ່ລືມເດີ. ມື້ກີ້ນີ້ກໍໂທເຂົ້າມາແລ້ວເນາະ ບໍ່ທັນໄດ້ຮັບຊ້ຳ. ຈັ່ງໃດກໍໂທເຂົ້າມາອີກເນາະ. ເຈົ້າ ບໍ່ເປັນຫຍັງເນາະ ກັບໝາຍເລກເບີເກົ່າເບີເດີມ. ເຈົ້າ ແລ້ວບາງກີ້ນີ້ກໍຄືມີສາຍຫຼັງໄມ ມີທັກແຟນລາຍການສົ່ງວີແຊັດມາຫາດີເຈມີ ດີເຈອິວ. ເຈົ້າ ກໍຄື ເພິ່ນວ່າແນວໃດ? ບ່າວຕ້ອມເພິ່ນບອກວ່າເພິ່ນຝາກຜົນງານເພງຕະຫຼອດໄປ ເຊິ່ງພີເຈມີກໍໄດ້ເປີດໄປແລ້ວເນາະ ເພິ່ນວ່າຝາກມາໃຫ້ແກ້ງຊົງລົງເຊັງເລງ ເພິ່ນວ່າ. ໂອ້ ແກ້ງຊົງລົງເຊັງເລງ. ເຈົ້າ ແກ້ງຊົງລົງເຊັງເລງ. ເປັນແນວໃດເນາະ ເມົາເນາະ ຈັ່ງວ່າ ຊົງລົງເຊັງເລງນີ້ເນາະ ຫຼືວ່ານອນບໍ່ອີ່ມບໍ່ເນາະ? ເມົາສົ່ງຫົວເຂົ່າຂາດກັນບໍ່ຈັກເນາະ. ເພິ່ນວ່າກັນໄດ້ກໍຝາກໃຫ້ແດ່ເດີ ດີເຈຕ້ອມເອີຍ ຄືຊິໝົດໃຈແຫຼະເນາະ ອັນກັບອັນຕະຫຼອດໄປນີ້ຫາ. ແຕ່ວ່າຕອນນີ້ພວກເຮົາຈະໄປສົ່ງຕໍ່ກັບຜົນງານເພງນີ້ດີກວ່າເນາະ. ເຈົ້າ ກັບຜົນງານເພງທີ່ມີຊື່ວ່າ ນັ້ນກໍຄືຜົນງານເພງ Modern Modern Love ເນາະ ຊຶ່ງວ່າພິເສດສຸດໆເນາະ ມອບໃຫ້ກັບມິສເຕີ ຄຸນລິມຊອນເນາະ ທີ່ຢູ່ປະເທດກຳປູເຈຍເນາະ. ເຈົ້າ ເພິ່ນເປັນແຟນຄລັບລາຍການ ແລ້ວກໍເພິ່ນແຊັດມາຂໍຫຼັງໄມເນາະ ກັບຜົນງານເພງນີ້ ຈັ່ງໃດກໍຝາກຝັງໃຫ້ແລ້ວເດີ. ເຈົ້າ ເຈົ້າ ແລ້ວກໍອີກຜົນງານເພງໜຶ່ງ ກໍຄື ນັ້ນກໍຄືຜົນງານເພງຍັງບໍ່ບອກຊື່ເດີເນາະ ເພາະວ່າພີເຈມີເພິ່ນກຽມໄວ້ໃຫ້ແລ້ວ ເພິ່ນວ່າອຸບອຸບໄວ້ ບໍ່ຟ້າວບອກ ບໍ່ຟ້າວບອກ. ເຈົ້າ ແມ່ນແລ້ວ ຊຶ່ງວ່າຈະເປັນເພງໃດເນາະ ໄປຟັງພ້ອມໆກັນເລີຍ. ເຈົ້າ.